ທ່ານຜູ້ຊົມທີ່ເຄົາລົບ, ກັບເຂົ້າສູ່ລາຍການຫຼວງພະບາງເມືອງມໍລະດົກໂລກ. ໄລຍະນີ້ເປັນໄລຍະຫຼວງພະບາງກັບການພັດທະນາ, ເຊິ່ງຈະໄດ້ນຳສະເໜີຂໍ້ມູນຂ່າວສານເຫດການອັນພົ້ນເດັ່ນ ຫຼືວ່າຈະເປັນຄອບຄົວຕົວແບບທີ່ມີຜົນງານ ນຳມາສະເໜີບັນດາທ່ານໄດ້ຕິດຕາມຮັບຊົມນຳກັນ ໃນໄລຍະຫຼວງພະບາງກັບການພັດທະນານີ້. ເຊິ່ງອາທິດນີ້ກໍເປັນອາທິດທີ່ຢູ່ໃນທ່າມກາງບັນຍາກາດທີ່ບັນດາພໍ່ແມ່ພີ່ນ້ອງເຜົ່າມົ້ງ ແລະ ເຜົ່າກະມຸ ທີ່ພວມສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼືວ່າບຸນເກີ ບຸນກິນຈຽງຂອງເຜົ່າມົ້ງ, ບຸນເກີນີ້ແມ່ນເຜົ່າກະມຸ. ເຊິ່ງວິທະຍາກອນຈະພາບັນດາທ່ານໄປຮູ້ກັບວັດທະນະທຳ ຮີດຄອງປະເພນີຂອງບັນດາເຜົ່າກະມຸວ່າ ບຸນປົດປີ ຫຼືວ່າບຸນເກີນີ້ ຈະມີການຈັດຄືແນວໃດ ຫຼືວ່າປະເພນີເຂົາເຈົ້າມີການຫຼິ້ນເບີກບານມ່ວນຊື່ນຄືແນວໃດ. ຕິດຕາມຮັບຊົມນຳກັນໃນໄລຍະຫຼວງພະບາງກັບການພັດທະນາ. ບ້ານຫຼັກ 8 ເປັນບ້ານໜຶ່ງທີ່ຂຶ້ນກັບນະຄອນຫຼວງພະບາງ, ເຊິ່ງມີເຂດແດນທິດຕາເວັນອອກຕິດກັບບ້ານຊາດ, ທິດຕາເວັນຕົກຕິດກັບບ້ານຫ້ວຍເອືອດ, ທິດເໜືອຕິດກັບບ້ານປົງຫວານ ແລະ ທິດໃຕ້ຕິດກັບບ້ານນາຊາວ. ບ້ານຫຼັກ 8 ມີຈຳນວນຄອບຄົວທັງໝົດ 144 ຄອບຄົວ, ພົນລະເມືອງທັງໝົດ 819 ຄົນ, ຍິງ 349 ຄົນ. ເປັນບ້ານທີ່ມີເຜົ່າກະມຸເປັນສ່ວນໃຫຍ່ ກວມເອົາ 95 ສ່ວນຮ້ອຍ, ມີ 135 ຄອບຄົວ. ອາຊີບຕົ້ນຕໍແມ່ນຖືເອົາວຽກງານກະສິກຳ, ປູກຝັງ, ລ້ຽງສັດ, ບໍລິການຄ້າຂາຍ ແລະ ພະນັກງານຈຳນວນໜຶ່ງ. ເຊິ່ງຊົນເຜົ່າກະມຸກໍແມ່ນຊົນເຜົ່າໜຶ່ງທີ່ນອນໃນ 49 ຊົນເຜົ່າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນຊົນເຜົ່າທີ່ມີຮີດຄອງປະເພນີ, ສິລະປະວັດທະນະທຳ, ຂະໜົບທຳນຽມທີ່ເປັນເອກະລັກຂອງຕົນມາແຕ່ດຶກດຳບັນ ຄືກັບຊົນເຜົ່າອື່ນໆຂອງຊາດລາວເຮົາ ເຊັ່ນ ບຸນເກີ ຫຼື ບຸນປົດປີ. ເມື່ອຮອດຍາມໝົດສິ້ນປີ ຫຼື ສຳເລັດລະດູການເກັບກ່ຽວ ຄືເດືອນຈຽງອອກໃໝ່ 15 ຄ່ຳເຖິງເດືອນຍີ່ ຊົນເຜົ່າກະມຸກໍໄດ້ພາກັນຈັດພິທີສະເຫຼີມສະຫຼອງບຸນປົດປີ ຫຼື ເອີ້ນກັນວ່າບຸນເກີ. ຄຳວ່າເກີ ແປວ່າ ຫຼົກ ຫຼື ຂຸດ, ສ່ວນຄຳວ່າປົດປີ ແປວ່າ ປົດປີເກົ່າເຂົ້າສູ່ປີໃໝ່ນັ້ນເອງ. ບຸນເກີຖືວ່າເປັນບຸນປາງໃຫຍ່ ແລະ ສຳຄັນປະຈຳປີຂອງຊົນເຜົ່າກະມຸ, ເຊິ່ງມີຄວາມໝາຍຮັບເອົາໂຊກເອົາໄຊ, ເປັນການຮັກສາຮີດຄອງປະເພນີວັດທະນະທຳ ແລະ ຍັງມີອາຫານທີ່ເປັນເອກະລັກຂອງເຜົ່າ ເຊັ່ນ ມີເຫຼົ້າໄຫ, ມີໄກ່, ໝູ, ເຜືອກ, ມັນ ມາທຳອູສູ່ຂວັນຜູ້ເຖົ້າຜູ້ແກ່, ຜູ້ອາວຸໂສ ແລະ ບ່າວສາວນ້ອຍໃຫຍ່, ພ້ອມທັງສູ່ຂວັນໃຫ້ກັບສັດລ້ຽງທີ່ທຳການຜະລິດໃຫ້ຕົນ ເຊັ່ນ ຊ້າງ, ມ້າ, ງົວ, ຄວາຍ, ນັບທັງແວກ, ສຽມ, ຂວານ ແລະ ພາຫະນະ, ອຸປະກອນຮັບໃຊ້ໃນການຜະລິດ ແລະ ອຸປະກອນທີ່ຮັບໃຊ້ໃນຊີວິດປະຈຳວັນຂອງເຂົາເຈົ້າ. ດັ່ງນັ້ນ ພໍເຖິງຍາມບຸນ ຈຶ່ງພາກັນໄປຂຸດເອົາເຜືອກ, ເອົາມັນ, ໝາກອຶ, ໝາກໂຕ່ນ ແລະ ໝາກໄມ້ຕ່າງໆ ມາເຮັດພິທີບູຊາໃຫ້ກັບປູ່ຍ່າຕາຍາຍ, ພໍ່ແມ່ພີ່ນ້ອງ ຫຼື ບັນພະບຸລຸດທີ່ໄດ້ລ່ວງລັບໄປແລ້ວ ໃຫ້ມາກິນ ແລະ ມາຮັບເອົາໃນພິທີກຳເຫຼົ່ານີ້ ຕາມການເຊື່ອຖືມາແຕ່ດົນນານ ແລະ ໄດ້ຮັບການສືບທອດຈົນເຖິງປັດຈຸບັນ. ມາຮອດປັດຈຸບັນ ຊົນເຜົ່າກະມຸກໍມີຄວາມຈະເລີນຮຸ່ງເຮືອງຂຶ້ນຫຼາຍແລ້ວ, ໄດ້ມີຄວາມຮູ້ຄວາມສາມາດ ຜະລິດເຄື່ອງນຸ່ງຂອງຖື, ເຄື່ອງປະດັບເອຍ້ອງເປັນເອກະລັກຂອງເຜົ່າຕົນ, ລວມໄປເຖິງສິລະປະວັນນະຄະດີທີ່ມາສະແດງໃນພິທີກຳຕ່າງໆ ໄດ້ຢ່າງເບີກບານມ່ວນຊື່ນລື່ນເລີງ ເຊັ່ນ ມີການຂັບເຕີມ, ເປົ່າປີ່ເປົ່າແຂນ, ເປົ່າຕອດ, ຕີກອງຂັນ, ຟ້ອນຫຼາຍ, ຟ້ອນດາບຄາບໄຫ ແລະ ອື່ນໆ. ກໍຄືແຕ່ກີ້ແຕ່ກ່ອນເນາະ ຊົນເຜົ່າຂະມຸຂອງເຮົາກໍຖືວ່າຢູ່ເຂດພູດອຍ, ຢູ່ເຂດພູດອຍ ທຳມາຫາກິນ ເຮັດແບບຊາວໄຮ່ຊາວສວນນັ້ນແຫຼະ ເຮັດໄຮ່ ປູກເຜືອກປູກມັນເນາະ. ແຕ່ວ່າຫຼັງຈາກການສຳເລັດການປູກ ເກັບກູ້ເຂົ້າໄຮ່ບໍ ຫຼືວ່າເກັບກູ້ເຜືອກມັນ ສຳເລັດເສັດສິ້ນແລ້ວເນາະ ເຮົາກໍຈະໄດ້ມາຈັດພິທີວ່າບູຊາບັນພະບຸລຸດທີ່ວ່າ ທີ່ໄດ້ລ່ວງລັບ ຄືເປັນຕົ້ນຄືທ້າວເຈືອງ ເພິ່ນເອີ້ນວ່າຈຽງ ຫຍໍ້ມາຈາກເຈືອງ ເອົາມາເປັນທ້າວຈຽງເນາະ ເພາະວ່າເພິ່ນເປັນບັນພະບຸລຸດຂອງຊົນເຜົ່າຂະມຸ ທີ່ວ່າລິເລີ່ມໃນການເຮັດບຸນເກຣີເນາະ ກໍຖືວ່າການເຄົາລົບບູຊາ ບັນຫາໜຶ່ງກໍເປັນການເຄົາລົບບູຊາຜູ້ທີ່ບັນພະບຸລຸດ ຜູ້ທີ່ລ່ວງລັບໄປແລ້ວ ຖືວ່າຜູ້ທີ່ ແມ່ນ ແມ່ນ ແລ້ວບັນຫາສອງກໍເປັນການເອົາອັນນະ ຂອງປູກຂອງຝັງເນາະ ທີ່ວ່າເຮົາປູກຝັງມາແລ້ວກໍມາເຕົ້າໂຮມ ມາຈັດເປັນພິທີ ແຕ່ເກົ່າເຮົາຈະໄດ້ຈັດຢູ່ໃນເຮືອນໃນບ້ານ ຫຼືວ່າເຂົາເອີ້ນລູກູນກຸ້ງເນາະ ພາສາຂະມຸເອີ້ນລູກູນກຸ້ງເນາະ ແລ້ວພາສາລາວເອີ້ນເປັນໃນບ້ານ ແມ່ນ ຈະມາຈັດຢູ່ເຮືອນເພິ່ນ ຫຼັງຈາກນັ້ນກໍຈະຈັດເປັນຄອບຄົວ ແຕ່ວ່າດຽວນີ້ແມ່ນສະໄໝກ້າວມາເຂົ້າຢູ່ໃນສະໄໝໃໝ່ເນາະ ບັນຫາໜຶ່ງກໍເພື່ອສ້າງຄວາມສາມັກຄີປອງດອງລະຫວ່າງປະຊາຊົນພາຍໃນບ້ານ ໃຫ້ມີຄວາມສາມັກຄີເຊິ່ງກັນແລະກັນຫັ້ນນະ ຖືວ່າເອົາເຜືອກເອົາມັນທີ່ວ່າມາໜຶ້ງຫັ້ນ ແລ້ວກໍມາບູຊາ ເປັນຕົ້ນຄືບ່ອນທີ່ບູຊາ ເຮົາກໍເຮັດຢູ່ເພິ່ນຢູ່ບູຊາເນາະ ຫຼັງຈາກນັ້ນເຮົາກໍເອົາເຜືອກເອົາມັນມາໜຶ້ງສູ່ກັນກິນນີ້ແຫຼະ ເປັນແຕ່ກີ້ຖືວ່າກິນເຜືອກກິນມັນນີ້ແທນເຂົ້າເນາະ ຫຼັງຈາກນັ້ນຈຶ່ງມີເຂົ້າ ກໍເລີຍວ່າຍັງເຂົ້າໄຮ່ເຂົ້ານາເນາະ ແລ້ວບັນຫາໃນການຈັດບຸນໃນປີນີ້ ພວກເຮົາກໍມີກິດຈະກຳຫຼາຍຢ່າງ ທີ່ວ່າມີສິລະປະວັນນະຄະດີ ທີ່ວ່າມາສະແດງກ່ຽວກັບອັນນາ ຮີດຄອງປະເພນີ ແລະ ກ່ຽວພັນຕິດພັນກັບອັນນາ ການດຳລົງຊີວິດຂອງພໍ່ແມ່ປະຊາຊົນ ອັນນາ ຊົນເຜົ່າຂະມຸຂອງເຮົາເນາະ. ແຕ່ວ່າໃນນັ້ນໄດ້ຍິນວ່າການສະແດງທີ່ເປັນເອກະລັກຂອງຊົນເຜົ່າຂະມຸກໍຄືການຟ້ອນດາບຂ້າມໄຮ່ແມ່ນບໍ່? ໂດຍ ແມ່ນແຫຼະ ແມ່ນແຫຼະ. ຊັ້ນຟ້ອນດາບຂ້າມໄຮ່ນີ້ມີຕິດພັນກັບອັນນາ ບຸນປະເພນີນີ້ແບບໃດ? ຕົວນີ້ນີ້ເນາະ ການຟ້ອນດາບຂ້າມໄຮ່ນີ້ ເອີ້ນວ່າ ແຕ່ກີ້ເອີ້ນວ່າເປັນຜູ້ທີ່ວ່າເກັ່ງກ້າເນາະ ແຕ່ກີ້ເນາະ. ໝາຍຄວາມວ່າເປັນຜູ້ກ້າຫານ ແມ່ນ ເປັນຜູ້ທະຫານຂອງ ແມ່ນ ບັນດາເຜົ່າແມ່ນບໍ່? ແມ່ນ ເລື່ອງຟ້ອນດາບ ແລ້ວເລື່ອງຂ້າມໄຮ່ນີ້ກໍເປັນບັນດາຊາວໜຸ່ມທີ່ວ່າຢາກອວດຜູ້ສາວວ່າຕົວເອງເກັ່ງນະ ຂ້າມໄຮ່ ແມ່ນ ເອົານ້ຳໃສ່ເຕັມໆ ແລ້ວຂ້າມ ສະແດງອັນນະ ໃຫ້ຜູ້ສາວຮູ້ວ່າ ໂອ້ ເຮົານີ້ເກັ່ງ. ສະນັ້ນວ່າຕົວນີ້ກໍຖືວ່າ ເປັນປະເພນີຂອງ ແມ່ນ ເຮົາ. ບຸນປົດປີ ຫຼື ບຸນເກຣີ ຍັງເປັນປາງບຸນທີ່ນຳເອົາຄວາມສາມັກຄີຂອງບັນດາເຜົ່າ ທີ່ເຮັດໃຫ້ຍາດຕິພີ່ນ້ອງທີ່ຢູ່ໄກໄດ້ມາລວມຕົວກັນ ພົບໜ້າພໍ້ຕາ ຫຼື ໄດ້ກັບຄືນສູ່ບ້ານເກີດເມືອງນອນຂອງຕົນເອງ ໂດຍຖືເອົາໂອກາດນີ້ ເພື່ອໄດ້ກັບມາຢ້ຽມຢາມຖາມຂ່າວເຊິ່ງກັນແລະກັນອີກດ້ວຍ. ປີນີ້ໄດ້ມາຮ່ວມງານກໍເປັນ 10 ປາຍກວ່າປີແລ້ວທີ່ໄດ້ມາຮ່ວມງານ. ໂອ້ ຖືວ່າເປັນອັນນາ ງານທີ່ມັນຊົງຄຸນຄ່າຂອງເຜົ່າກົມມຸ. ໂດຍ. ຂ້າພະເຈົ້າກໍເປັນລູກເປັນຫຼານຂອງບັນພະບຸລຸດເຜົ່າກົມມຸເນາະ. ຄືພໍ່ຂ້າພະເຈົ້າກໍອະດີດກໍເປັນໂຄສົກວິທະຍຸກະຈາຍສຽງ ແລະ ຂ້າພະເຈົ້າກໍໄດ້ໄປເຄື່ອນໄຫວທຸລະກິດຢູ່ນະຄອນຫຼວງວຽງຈັນ ກໍໄດ້ເກືອບ 10 ກວ່າປີແລ້ວ. ເຈົ້າ. ກໍແຕ່ລະປີກໍຕ້ອງໄດ້ຂຶ້ນມາເນາະ. ຫຼືວ່າແຕ່ລະປີນີ້ຕ້ອງໄດ້ມາຮ່ວມງານ ຕ້ອງໄດ້ມາຮ່ວມງານເລີຍ ເພາະວ່າອັນທີໜຶ່ງກໍເປັນການສົ່ງເສີມອັນນາ ເອກະລັກຂອງເຜົ່າ ເພື່ອໃຫ້ມັນສອດຄ່ອງກັບແນວທາງນະໂຍບາຍຂອງພັກຂອງລັດ ເລື່ອງວຽກເຜົ່າກໍສຳຄັນເນາະ ວຽກການສ້າງສາພັດທະນາກໍສຳຄັນ. ສະນັ້ນ ແຕ່ລະປີຂ້າພະເຈົ້າຕ້ອງໄດ້ຖືເອົາວຽກອັນນາ ງານຊົນເຜົ່າ ເລື່ອງປົດປີຂອງເຜົ່າຫຼັກແປດ ເປັນບຸລິມະສິດທີໜຶ່ງຂອງປີ. ໂອ້ ສະນັ້ນແລ້ວ ເວົ້າແລ້ວຢາກໃຫ້ທ່ານເຊີນຊວນຄົນຍຸກໃໝ່ຫັ້ນມາໃສ່ໃຈເລື່ອງກ່ຽວກັບວັດທະນະທຳ ຮັກສາໄດ້ຮີດຄອງປະເພນີຂອງບັນດາເຜົ່າແນວໃດແດ່? ອໍ ກໍຖືວ່າເປັນໂອກາດດີເນາະ ທີ່ທາງພິທີກອນໄດ້ອັນນາ ເປີດໂອກາດຂ້າພະເຈົ້າເນາະ. ຂ້າພະເຈົ້າກໍຕາງໜ້າປະຊາຊົນບ້ານຫຼັກແປດ ການຈັດຕັ້ງບ້ານຫຼັກແປດ ກໍໂດຍສະເພາະທາງນະຄອນຫຼວງພະບາງເນາະ ຂໍເຊື້ອເຊີນບັນດາແຂກບັນດາທ່ານ ຊາວໜຸ່ມໄວໜຸ່ມຍິງໜຸ່ມ ເຈົ້າ ທີ່ຍັງບໍ່ທັນໄດ້ສຳຜັດລົດຊາດເລື່ອງກ່ຽວກັບຊົນເຜົ່າທີ່ເປັນເອກະລັກສະເພາະທີ່ເປັນເອກະລັກທີ່ສວຍງາມ ຂໍເຊີນຊວນມາທ່ຽວມາຊົມເນາະ. ຕົວນີ້ກໍເປັນສິລະປະວັນນະຄະດີ. ຂາຍຫຍັງແດ່ນີ້ນະ? ມີໝາກໄມ້ ໝາກພຸກ ໝາກກ້ຽງ ຕຳໝາກຫຸ່ງ ເຄື່ອງທຸກຢ່າງ ຕົ້ມໄກ່ລາດ ປີ້ງສາມຊັ້ນໝູ. ມີທຸກຢ່າງເລີຍ. ຄືວ່າ ຈືນກ້ວຍຈືນມັນ. ແຂກຄົນເຂົ້າມາຫຼິ້ນບຸນນີ້ແລ້ວກໍຈະມາສັ່ງຢູ່ນີ້ແມ່ນບໍ່? ເຈົ້າ ແມ່ນແລ້ວ ສັ່ງຢູ່ບ່ອນດຽວນີ້ແຫຼະ. ຂາຍຈັກມື້ນີ້ນະ? ສາມມື້. ສາມມື້. ສາມມື້ສາມຄືນ. ສາມມື້ສາມຄືນ ທີ່ວ່າແຂກຜູ້ໃດຕອນນີ້ຢາກຈະມາຫຼິ້ນມາທ່ຽວກະມາໄດ້ເລີຍເນາະ ຕັ້ງແຕ່ມື້ນີ້ເປັນຕົ້ນໄປສາມມື້. ເຈົ້າ ເຈົ້າ. ຄິດວ່າອາຫານນີ້ຈະພຽງພໍກັບແຂກ ເຂົ້າມາ? ບໍ່ພໍກໍມາຕື່ມ. ໂອ້ໂຫ. ມື້ນີ້ອາດຈະໝົດມື້ນີ້. ແມ່ນແລ້ວບັດເນາະ. ຄືວ່າອາຫານນີ້ແມ່ນເຮົາເຮັດເອງ ຫຼືວ່າຂອງບ້ານນີ້? ອັນນີ້ແທ້ບ້ານເຮັດໃຫ້ ແຕ່ວ່າເຄື່ອງຂອງເຮົາໝົດເລີຍ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຈົນມາເຖິງປັດຈຸບັນ ເປັນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມັນໄດ້ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ໂດຍສະເພາະແມ່ນພໍ່ແມ່ພີ່ນ້ອງເຜົ່າກະມຸທຸກຖ້ວນໜ້າ ຈົ່ງເພີ່ມທະວີຄວາມສາມັກຄີ, ສຸມທຸກກຳລັງເຫື່ອແຮງເຂົ້າໃນການພັດທະນາຕົນເອງ, ຄອບຄົວ ແລະ ປະເທດຊາດ ໃຫ້ຈະເລີນຮຸ່ງເຮືອງ, ຮັກສາໄດ້ຮີດຄອງປະເພນີອັນດີງາມຂອງເຜົ່າ ໄວ້ໃຫ້ຍືນຍົງຄົງຢູ່ກັບຊາດລາວຕະຫຼອດໄປ.